ສະບາຍດີ ມື້ນີ້ຊິພາມາເບິ່ງອັນວິທີເຮັດໜາມໝາກຈັບ ໂຮງງານໜາມໝາກຈັບ. ພາໄປເບິ່ງເລີຍ ວິທີເຮັດໜາມໝາກຈັບເນາະ. ແຕ່ລະມື້ໄດ້ຈັກເກາະ ອັນນີ້ເຈົ້າເຮັດໃຫ້? 10 ໂລ ອັນ 10 ໂລ ໂອ້ 10 ໂລຕໍ່ມື້ 10 ເກາະຕໍ່ມື້. ຫາຊິເຄີຍເຮັດອັນ ວິທີເຮັດອັນໜາມຈັບນີ້ ເຄື່ອງເຮັດໜາມນີ້. ເປັນລະບົບເຄື່ອງຈັກໄງເນາະ. ໃສ່ລະບົບໂມເລ. ຂໍຈົບຄລິບໄປກ່ອນ. ຢ່າລືມຝາກຕິດຕາມເດີ ຊ່ອງເດີ. ບາຍບາຍ ສຳລັບຄລິບນີ້.